ຕະຫຼາດນັດແຮງງານ ວຽງຈັນ Career Fair ຄັ້ງທີ 2. ວຽງຈັນ Career Fair ເນາະ ຄືງານຕະຫຼາດນັດແຮງງານ ຊຶ່ງວ່າເປັນໂປຣເຈັກຂອງພວກເຮົານັກສຶກສາວິທະຍາໄລລາວອາເມລິກາ ຊຶ່ງເປັນວິຊາ Career Planning Class ຂອງອາຈານນານາ ແລະ Mr. Mike Wallace ເປັນຜູ້ເລີ່ມຂຶ້ນເນາະ. ຊຶ່ງເປົ້າໝາຍຫຼັກໆກໍຄືຢາກໃຫ້ພວກເຮົານັກສຶກສາໄດ້ປະຕິບັດຕາມໜ້າວຽກຕົວຈິງ ນອກຈາກຮຽນທິດສະດີຢູ່ໃນຫ້ອງເນາະ ແລ້ວກະນອກຈາກນີ້ກໍຍັງມີໃຫ້ບໍລິສັດເຂົ້າມາເປີດໃຫ້ໂອກາດສຳລັບບຸກຄົນທີ່ວ່າກຳລັງຊອກຫາວຽກເຮັດງານທຳ, ນັກສຶກສາກຳລັງໃກ້ຈະຈົບ ແລະ ບຸກຄົນທົ່ວໄປເຂົ້າມາຊອກເບິ່ງວຽກທີ່ວ່າຕົນເອງມັກກັບບໍລິສັດທີ່ວ່າຕົນເອງຕ້ອງການຢາກຈະເຮັດວຽກນຳໄດ້ໃນທີ່ດຽວກັນ. ໃນປີ 2011 ເນາະ ພວກເຮົາໄດ້ຈັດງານວຽງຈັນ Career Fair ຫຼືວ່າງານຕະຫຼາດນັດແຮງງານຂຶ້ນເປັນຄັ້ງທຳອິດ ຢູ່ທີ່ໂຮງແຮມວຽງຈັນພລາຊາ. ພາຍໃນງານເນາະ ມີຫຼາຍກວ່າ 20 ບໍລິສັດໃຫ້ກຽດອຸປະຖຳ ແລະ ນອກຈາກນີ້ຍັງມີຜູ້ເຂົ້າຮ່ວມງານຫຼາຍກວ່າ 2,000 ຄົນ. ຫຼັງຈາກທີ່ພວກເຮົາໄດ້ຮັບຜົນສຳເລັດຈາກງານດັ່ງກ່າວເນາະ ພວກເຮົາໄດ້ຂຽນແຜນທຸລະກິດເຂົ້າຮ່ວມໂຄງການ McKinsey Business Plan Challenge ປີ 2012 ຢູ່ນະຄອນຫຼວງພະນົມເປນ ປະເທດກຳປູເຈຍ ເຂົ້າແຂ່ງຂັນກັບ 10 ທີມ ທີ່ຄັດເລືອກຈາກ 100 ກວ່າທີມ ຈາກຫ້າປະເທດລຸ່ມແມ່ນ້ຳຂອງເນາະ ເຊັ່ນ ກຳປູເຈຍ, ຫວຽດນາມ, ມຽນມາ, ໄທ ແລະ ລາວເຮົາ. ຊຶ່ງພວກເຮົາກໍໄດ້ສ້າງຄວາມພາກພູມໃຈ ຄືພວກເຮົາສາມາດຍາດໄດ້ຮອງອັນດັບໜຶ່ງມາ. ເຈົ້າ, ຫຼັງຈາກປະສົບຜົນສຳເລັດເກີນຄວາມຄາດໝາຍຈາກງານວຽງຈັນ Career Fair ຄັ້ງທຳອິດໃນປີທີ່ຜ່ານມາເນາະ, ລວມໄປເຖິງຜົນສຳເລັດໃນການແຂ່ງຂັນໃນເວທີສາກົນຂອງຜົນງານໂຕນີ້, ພວກເຮົາຈະສືບຕໍ່ຈັດງານດີໆແບບນີ້ໃຫ້ກັບສັງຄົມລາວເປັນຄັ້ງທີສອງຢ່າງແນ່ນອນ. ຊຶ່ງງານວຽງຈັນ Career Fair ຄັ້ງທີສອງນີ້ ເຮົາຈະຈັດຂຶ້ນໃນວັນທີ 30 ມິຖຸນາ ຫາວັນທີ 1 ກໍລະກົດ ປີ 2012 ນີ້ເນາະ. ເຊິ່ງພວກເຮົາຈະນຳສະເໜີງານແບບງານທີ່ວ່າໃຫຍ່ກວ່າເກົ່າ, ເຮົາຈະຈັດງານທີ່ຍິ່ງໃຫຍ່ກວ່າເກົ່າ, ມີກຸ່ມບໍລິສັດເຂົ້າຮ່ວມຫຼາຍກວ່າເກົ່າ ແລະ ຫວັງເປັນຢ່າງຍິ່ງວ່າຈະມີຜູ້ເຂົ້າຮ່ວມໃນງານຂອງພວກເຮົາຫຼາຍກວ່າເກົ່າຢ່າງແນ່ນອນ. ພິເສດເລີຍເນາະ, ໃນປີນີ້ເຮົາຈະມີບໍລິສັດ VimpelCom ລາວ ຫຼືວ່າ Beeline ເນາະ ໃຫ້ກຽດເປັນຜູ້ສະໜັບສະໜູນຫຼັກຢ່າງເປັນທາງການກັບງານຂອງພວກເຮົາໃນຄັ້ງນີ້. ເຊິ່ງຜູ້ໃດທີ່ວ່າສົນໃຈຢາກຈະເຂົ້າໄປເປັນສ່ວນໜຶ່ງຂອງບໍລິສັດຂອງພວກເພິ່ນ ຫຼືວ່າຢາກຈະເປັນບຸກຄະລາກອນໃໝ່ ຢາກເຂົ້າໄປຮຽນຮູ້ແບບງານຂອງບໍລິສັດຂອງເພິ່ນ ກະໄປພົບກັບເພິ່ນໄດ້ເນາະ, ບໍລິສັດ VimpelCom ລາວ ຫຼືວ່າ Beeline ກັບງານຂອງພວກເຮົາ. ນອກນັ້ນຍັງມີບໍລິສັດຂະໜາດໃຫຍ່ອັນດັບຕົ້ນໆຂອງປະເທດລາວເຮົາ ແລ້ວກະຕ່າງປະເທດເນາະ, ລວມໄປເຖິງບໍລິສັດໃໝ່ໆທີ່ເຂົ້າມາລົງທຶນໃນບ້ານເຮົາ ກໍຖືເປັນກຽດເຂົ້າມາຮ່ວມງານໃນຄັ້ງນີ້ເຊັ່ນດຽວກັນ. ໃນງານຂອງພວກເຮົາຈະມີຕັ້ງແຕ່ກຸ່ມບໍລິສັດຂຸດຄົ້ນບໍ່ແຮ່, ພະລັງງານໄຟຟ້າ, ໂທລະຄົມມະນາຄົມ, ການທະນາຄານ, ກວດສອບບັນຊີຕ່າງໆ, ບໍລິສັດຈັດຈຳໜ່າຍອຸປະກອນເຄື່ອງມືກົນຈັກໜັກ, ຜະລິດຕະພັນອຸປະໂພກບໍລິໂພກ, ລວມໄປເຖິງການໂຮງແຮມ ແລະ ຮ້ານອາຫານ. ທັງໝົດນີ້ທ່ານຈະໄດ້ພົບໃນງານວຽງຈັນ Career Fair ຄັ້ງທີສອງຢ່າງແນ່ນອນ. ແລະ ພິເສດເນາະ, ນອກຈາກນັ້ນກໍຄືພວກເຮົາຍັງຈະມີເປັນກິດຈະກຳພິເສດດີໆອີກຫຼາກຫຼາຍຢ່າງເລີຍເນາະ, ບໍ່ວ່າຈະເປັນການເຮັດ Lucky Draw ເນາະ, ເຊັ່ນວ່າປີກາຍນີ້ເຊັ່ນດຽວກັນ ເຮົາກໍໄດ້ເຮັດ Lucky Draw ມາແລ້ວ ແລະ ປີນີ້ຮັບຮອງວ່າຍິ່ງໃຫຍ່ກວ່າເກົ່າຢ່າງແນ່ນອນ. ເຮົາມີເປັນຂອງທີ່ລະນຶກຈາກທາງວຽງຈັນ Career Fair ຂອງພວກເຮົາເອງ ແລະ ນອກຈາກນັ້ນຍັງຈະມີເປັນຂອງທີ່ລະນຶກຈາກຜູ້ສະໜັບສະໜູນຕ່າງໆ ແລະ ທີ່ສຳຄັນກັບລາງວັນໃຫຍ່ຂອງພວກເຮົາ iPod Touch ເນາະ, ແມ່ນໃຜຈະໄດ້ໄປຕ້ອງມາຕິດຕາມ. ແລະ ນອກຈາກນັ້ນເນາະ ຍັງຈະມີເປັນອີກໜຶ່ງໂຄງການດີໆ ກໍຄືການເຮັດເວີກຊັອບນັ້ນເອງ. ສຳລັບໝູ່ເພື່ອນຄົນໃດ ຫຼືວ່າບຸກຄົນທ່ານໃດທີ່ວ່າອາດຈະຍັງບໍ່ຮູ້ວິທີການຂຽນ CV ຕ່າງໆແບບນີ້ ສາມາດທີ່ຈະມາປຶກສາກັບພວກເຮົາໄດ້ເນາະ, ເພາະວ່າເຮົາຈະມີເປັນບູດຂອງທີມງານຂອງພວກເຮົາເລີຍ. ທ່ານສາມາດທີ່ຈະມາປຶກສາວິທີການຂຽນ CV ໄດ້ ວ່າເຮົາຕ້ອງເອົາຂໍ້ມູນໃດມາໃສ່ແດ່ເນາະ, ເພາະວ່າເຮົາຈະມີເປັນທີມງານຜູ້ທີ່ວ່າມີຄວາມຮູ້ ແລ້ວກໍຊຳນານເລື່ອງການຂຽນ CV ນີ້ໂດຍສະເພາະ ມາແນະນຳໃຫ້ກັບທ່ານແບບໂຕຕໍ່ໂຕເລີຍ. ແລະ ທີ່ສຳຄັນເນາະ ທ່ານສາມາດທີ່ຈະຂຽນ CV ກັບສະຖານທີ່ ແລະ ສາມາດທີ່ຈະພິມອອກມາ ແລ້ວກໍຍື່ນໃຫ້ກັບບັນດາບໍລິສັດທີ່ທ່ານສົນໃຈຢາກຈະໄປເຮັດວຽກນຳໄດ້ເນາະ, ສະດວກສະບາຍຢ່າງແນ່ນອນ. ແລະ ພິເສດຂອງເຮົາໃນງານນີ້ເນາະ ກໍຄືທ່ານໃດທີ່ແບບວ່າສົນໃຈໃນເລື່ອງລາວຂອງການທີ່ຈະໄປຮຽນຕໍ່ຕ່າງປະເທດ ໂດຍສະເພາະກໍແມ່ນຢູ່ທີ່ປະເທດຝຣັ່ງນັ້ນເອງ. ເຊິ່ງວ່າໃນປີນີ້ທາງດ້ານສູນພາສາຝຣັ່ງເພິ່ນກໍໄດ້ມາເຮັດບູດເນາະ, ເຮັດກິດຈະກຳຢູ່ທີ່ງານວຽງຈັນ Career Fair ຂອງພວກເຮົາ. ເພິ່ນໄດ້ມາໃຫ້ຂໍ້ມູນກ່ຽວກັບການຊອກຫາທຶນທີ່ຈະໄປຮຽນຕໍ່ຢູ່ທີ່ປະເທດຝຣັ່ງນັ້ນເອງ. ສຳລັບແມ່ນໃຜທີ່ແບບວ່າຢາກຈະຮູ້ວ່າຕ້ອງກະ ກຽມຂໍ້ມູນຈັ່ງໃດແດ່ ຫຼືວ່າຕ້ອງມີພື້ນຖານທາງດ້ານພາສາຝຣັ່ງຄືຈັ່ງໃດ, ຢາກຈະໄປປຶກສາວິທີທີ່ຈະຮຽນຮູ້ ຫຼື ຊອກຫາ scholarship ທີ່ຈະໄປຮຽນຕໍ່ຢູ່ທີ່ປະເທດຝຣັ່ງ, ຢ່າລືມມາໄດ້ທີ່ງານວຽງຈັນ Career Fair ຂອງພວກເຮົາ. ຮັບຮອງໄດ້ເລີຍວ່າງານວຽງຈັນ Career Fair ຄັ້ງທີ 2 ຂອງພວກເຮົາ ຈະບໍ່ເຮັດໃຫ້ທ່ານຜິດຫວັງຢ່າງແນ່ນອນ. ຢ່າລືມມາພົບກັບພວກເຮົາໄດ້ ໃນວັນທີ 30 ມິຖຸນາ ຫາວັນທີ 1 ກໍລະກົດນີ້ ເລີ່ມຕັ້ງແຕ່ເວລາ 9 ໂມງ ຫາ 18 ໂມງ ທີ່ໂຮງແຮມວຽງຈັນພລາຊາເດີ້.